ຖ້າເຈົ້າເປັນຄົນໜຶ່ງທີ່ຮູ້ວ່າໂຕເອງມີຂໍ້ເສຍ ແລະ ຄົນອື່ນກໍເວົ້າບອກເຖິງຂໍ້ເສຍ ແຕ່ວ່າບໍ່ຍອມຮັບຄວາມຈິງວ່າເຮົາເປັນຄົນແບບນັ້ນ ທັງທີ່ຮູ້ດີແກ່ໃຈ ແຕ່ບໍ່ຍອມປັບປ່ຽນ ບໍ່ຍອມແກ້ໄຂ. ຖ້າເຮົາຍັງເປັນຄົນນີ້ ແລະ ທຳຕາມໃຈໂຕເອງ ບໍ່ຍອມຮັບຄວາມຜິດທັງທີ່ຮູ້ແກ່ໃຈ, ຮູ້ບໍ່ວ່າວັນໜຶ່ງຊີວິດຂອງເຮົານັ້ນຈະດິ່ງລົງ ແລະ ຈະສູນເສຍຄວາມເຊື່ອໝັ້ນ, ຄວາມສັດທາ ແລະ ຜັກໃຫ້ຄົນທີ່ເຂົາຫວັງດີ, ຄົນທີ່ຮັກເຮົາຈິງນະ ອອກໄປຈາກຊີວິດເຮົາ ດ້ວຍການທີ່ເຮົາບໍ່ຍອມຮັບຂໍ້ເສຍຂອງໂຕເອງ ແລະ ບໍ່ຍອມແກ້ໄຂ ແລະ ປັບປຸງ. ໃນວັນນີ້ຍັງບໍ່ສາຍໄປ, ຖ້າຫາກວ່າເຮົາຍັງມີຄົນທີ່ເຂົາບອກເຖິງຂໍ້ເສຍຂອງເຮົາ, ເຮົາຈົ່ງຍອມຮັບ, ບໍ່ເປັນຄົນທີ່ມີອີໂກ້ຫຼາຍ, ເພາະວ່າເປັນຄົນທີ່ມີອີໂກ້ຫຼາຍ ມັນຈະເຮັດໃຫ້ເຮົາເນຍ ບໍ່ຍອມຮັບຕົວຕົນທີ່ແທ້ຈິງ ແລະ ບໍ່ຍອມປັບປ່ຽນພັດທະນາແກ້ໄຂ. ສຸດທ້າຍ ຊີວິດເຮົາຈະບໍ່ເຫຼືອຄົນທີ່ດີ ຫຼື ຄົນທີ່ຫວັງດີກັບເຮົາຢູ່ໃນຊີວິດ.